ໂອ້ຍ ໄຟຂ້ອຍນີ້ກະ ກະດານໄຟຂ້ອຍກະຊິເພແລ້ວນີ້ ເຮັດແນວໃດ ແປງກໍບໍ່ເປັນບາດນີ້. ໄຟກໍຂັດເຄືອນຢູ່ໃນນີ້ ມາ ໄປຫາຊ່າງກ່ອນ. ສະບາຍດີຊ່າງ. ສະບາຍດີ. ໂດຍ ອັນ ເປັນແນວໃດກະດານໄຟເຮົາ ແບບມັນຂັດເຄືອນນະ ມັນຊິອອກໄດ້ຊ່າງ? ໂອ້ຍ ບໍ່ຍາກ ບໍ່ຍາກ ສ່ຳນັ້ນນະ. ໂອ້ ແລ້ວກໍມັນມີບັນຫາອີກເດ້ຢູ່ໃນຫະ. ມີບັນຫາໃດເນາະ? ແບບມັນລັກສະນະແບບວ່າເຮົາເປີດໄຟ ອັນສະວິດມັນເດ້ງຄືນ. ໂອ້ຍ ບໍ່ຍາກ ບໍ່ຍາກ ສ່ຳນັ້ນນະ ຂ້ອຍກໍເຮັດຜ່ານມາຫຼາຍແລ້ວ. ໂອເຄຊັ້ນ ຄັນຊັ້ນຊ່າງ ອັນ ແນະເບິ່ງໃຫ້ເຮົາແດ່ເດີ. ມັນມີບັນຫາຕົວນີ້ນະ ເຮັດແນວໃດຂ້ອຍລະແປງບໍ່ໄດ້. ໃສ່ ໃສ່ ບໍ່ຍາກ ບໍ່ຍາກ ສ່ຳນີ້ນະ. ໂອ້ຍ ໄດ້ແຫຼະ. ອ້າວ ຊ່າງ ຄືບໍ່ໃສ່ຖົງມືຈ້ະ? ໂອ້ຍ ສ່ຳນີ້ມັນບໍ່ຕ້ອງໃສ່ຖົງມືດອກ ສ່ຳນີ້ນະ. ໂອ້ຍ ຊິແກະແນວໃດບາດນີ້ຊ່າງ? ໄຂຄວງເດ້. ໂອ້ຍ ບໍ່ຕ້ອງ ບໍ່ຕ້ອງ. ໂອ້ຍ ມັນແມ່ນຢູ່ບໍ່? ເອີຍ ເປັນຫຍັງ? ໂອ້ຍ ຊັອດໜ້ອຍໜຶ່ງ. ເປັນຫຍັງຫຼາຍບໍ່? ໂອ້ຍ ຖືກໄຟຊັອດໜ້ອຍໜຶ່ງ. ນັ້ນແຫຼະ ເຮົາເຮັດວຽກດ້ວຍຄວາມປະໝາດ ແມ່ນບໍ່? ປະໝາດເອງ ເຮົາຄິດວ່າມັນຊິບໍ່ເກີດເຫດການນີ້ຂຶ້ນນະ. ໂດຍ ເຮົາເຮັດກັບໄຟ ເຮົາຕ້ອງລະອຽດ ເຮົາຕ້ອງກວດເຊັກລະອຽດ ແລະ ເຮົາຕ້ອງໃສ່ຊຸດປ້ອງກັນຢ່າງດີ ເພື່ອຄວາມປອດໄພ. ເຈົ້າ ເຈົ້າ ຕໍ່ໄປມື້ໜ້າຊິຄວນລະມັດລະວັງກວ່ານີ້ ຊິບໍ່ໃຫ້ເກີດເຫດການນີ້ຂຶ້ນອີກເນາະ. ເຮັດວຽກບໍ່ຕ້ອງປະໝາດກັບໄຟ ເຮົາຕ້ອງມີຄວາມລະມັດລະວັງ ບໍ່ຄວນປະໝາດ ໜ້ອຍໜຶ່ງກໍບໍ່ຄວນປະໝາດ. ເຮັດວຽກຕ້ອງໃສ່ຊຸດມື ຕ້ອງໃຊ້ອຸປະກອນປ້ອງກັນໄຟຟ້າ ຈະເຮັດໃຫ້ເຮົາເສຍຫາຍ ແລະ ເສຍຊັບສິນໄດ້.